ສຳລັບຄລິບວິດີໂອໂຕນີ້ ຂ້າພະເຈົ້າຈະມາເຮັດຕາມຄຳສະເໜີຂອງໝູ່ຂ້າພະເຈົ້າ ທີ່ວ່າໝູ່ກຳລັງເປີດຮ້ານອາຫານ ແລະໄດ້ໃຊ້ຊ່ອງແດງໂຕນີ້ ຂ້າພະເຈົ້າຂໍເອີ້ນເປັນຊ່ອງແດງເນາະ ເພື່ອປ້ອງກັນບໍ່ໃຫ້ຜິດກົດລະບຽບຂອງເພຈຂອງຂ້າພະເຈົ້າ. ໂດຍທີ່ວ່າໝູ່ເປີດຮ້ານອາຫານ ແລະໃຊ້ຊ່ອງແດງໂຕນີ້ໃນການເປີດເພງໃຫ້ແຂກຟັງ ແລະເປີດເພງໃຫ້ແຂກຮ້ອງຄາຣາໂອເກະ ແລະໝູ່ກໍຖາມວ່າ ໃນຊ່ອງແດງນີ້ ເຮົາສາມາດຈັດຄິວເພງໄດ້ບໍ່ ຕາມແຂກທີ່ຂໍໄວ້. ຍົກຕົວຢ່າງວ່າມີ 20 ເພງ ເຮົາກໍພິມປະໄວ້ ຈັດໄວ້ ແລ້ວເຮົາກໍໄປເຮັດວຽກຕົວອື່ນ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງມານັ່ງເຝົ້າພິມເພງເທື່ອລະເພງ. ແລະຂ້າພະເຈົ້າຂໍຕອບເລີຍວ່າ ມັນສາມາດຈັດຄິວເພງຕາມທີ່ເຮົາຕ້ອງການໄດ້ເນາະ. ເຊິ່ງຈະມີວິທີ ແລະຂັ້ນຕອນແນວໃດນັ້ນ ມາຮັບຊົມ ແລະຮັບຟັງໄປນຳກັນໄດ້ເລີຍ. ສຳລັບວິທີການນີ້ ຂ້າພະເຈົ້າຄິດວ່າຫຼາຍໆທ່ານກໍຊິຮູ້ແລ້ວເນາະ ແລະທ່ານໃດທີ່ວ່າຍັງບໍ່ທັນຮູ້ ກໍສາມາດເບິ່ງ ແລະກໍແລກປ່ຽນບົດຮຽນນຳກັນໄດ້. ຍົກຕົວຢ່າງວ່າ ຂ້າພະເຈົ້າໄດ້ຈັດຄິວເພງໃນຊ່ອງແດງໂຕນີ້ເນາະ. ຂ້າພະເຈົ້າໄດ້ຈັດຄິວເພງ ໂດຍທີ່ວ່າໃຫ້ມັນໄປຕາມເພງທີ່ເຮົາເລືອກ ຄືໂຕນີ້. ຍົກຕົວຢ່າງວ່າ ຂ້າພະເຈົ້າໄດ້ຈັດຄິວໄປຮຽບຮ້ອຍແລ້ວ ແລະຂ້າພະເຈົ້າ ເວລາເປີດໃຊ້ເນາະ ມັນຈະໄປຕາມຄິວໂຕນີ້. ສົມມຸດວ່າຂ້າພະເຈົ້າເນັກເນາະ ເພງໂຕນີ້ມັນກໍມາລີດຢູ່ນີ້ເນາະ ມັນຈະໄປຕາມທີ່ເຮົາເລືອກໄວ້ເລີຍ. ເຮົາຈະເນັກໄປເນາະ ສົມມຸດວ່າມັນໝົດເພງ ມັນຈະຕໍ່ກັນໄປເລີຍ ໂດຍທີ່ວ່າມັນຈະບໍ່ກ່ຽວຂ້ອງກັບຄລິບຢູ່ລຸ່ມເລີຍ ເພາະວ່າເຮົາໄດ້ເລືອກຄິວເພງໄວ້ຢູ່ເທິງນີ້ແລ້ວ. ເວລາທ່ານເປີດໄວ້ມັນກໍສະບາຍ ມັນຈະລີດໄປຕາມຄິວທີ່ວ່າເຮົາໄດ້ເລືອກໄວ້ຫັ້ນເນາະ. ສຳລັບການຈັດຄິວເພງ ຍົກຕົວຢ່າງວ່າ ໃຫ້ທ່ານເປີດເຂົ້າມາທີ່ຊ່ອງສີແດງເປັນທີ່ຮຽບຮ້ອຍແລ້ວ ແລ້ວກໍທ່ານກໍໄປພິມເພງທີ່ທ່ານຕ້ອງການ ຫຼືວ່າແຂກເຂົາສະເໜີມາ ເຮົາກໍພິມໄປຕາມຄຳສະເໜີເລີຍ. ຍົກຕົວຢ່າງວ່າ ຂ້າພະເຈົ້າຊິເອົາເພງໂຕນີ້. ເມື່ອທ່ານກົດເຂົ້າມາທີ່ເພງທີ່ທ່ານພິມແລ້ວເນາະ ແລ້ວມັນຈະມີຄລິບເພງຕ່າງໆ ແລະໃຫ້ທ່ານໄປເລືອກເພງທີ່ທ່ານຕ້ອງການແລ້ວເນາະ ໃຫ້ທ່ານເລື່ອນມາທາງຂ້າງ ມັນຈະມີປຸ່ມສາມເມັດຢູ່ນີ້. ຍົກຕົວຢ່າງວ່າ ຂ້າພະເຈົ້າຊິເອົາເພງນີ້ເຂົ້າໄປຢູ່ໃນຄິວ ຂ້າພະເຈົ້າກໍເລື່ອນຢູ່ທີ່ເພງໂຕນີ້ ແລ້ວກໍເລື່ອນມາເບື້ອງຂວາ ແລ້ວຈະມີປຸ່ມສາມເມັດຢູ່ນີ້ ໃຫ້ທ່ານຄລິກເຂົ້າໄປບາດໜຶ່ງ ແລ້ວກໍກົດເພີ່ມໃສ່ຄິວ ກົດເຂົ້າໄປເນາະ ແລ້ວມັນຈະຂຶ້ນມາແບບນີ້. ຫຼັງຈາກນັ້ນ ໃຫ້ທ່ານໄປພິມເພງຕໍ່ໄປອີກເນາະ. ຍົກຕົວຢ່າງວ່າ ຂ້າພະເຈົ້າຊິເອົາເພງຕໍ່ໄປ ຂ້າພະເຈົ້າກໍພິມໄປເລີຍ. ຕົວຢ່າງວ່າ ສາວແຫຼ້ບ້ານນາ ສົມມຸດວ່ານີ້. ຫຼັງຈາກນັ້ນ ຂ້າພະເຈົ້າເຫັນແລ້ວ ແມ່ນເພງໂຕນີ້ ຂ້າພະເຈົ້າກໍມາກົດປຸ່ມສາມເມັດອີກ ແລ້ວກໍກົດເຂົ້າໄປເພີ່ມຄິວເພງ. ຫຼັງຈາກນັ້ນເຮົາກໍເລື່ອນເບິ່ງ ຖ້າບໍ່ມີເພງທີ່ວ່າແຂກຂໍ ເຮົາກໍພິມເອົາ ພິມຄົ້ນຫາເອົາເນາະ. ຕົວຢ່າງວ່າ ຂ້າພະເຈົ້າເອົາເພງໂຕນີ້ເນາະ ຂ້າພະເຈົ້າພິມແລ້ວ ຂ້າພະເຈົ້າ ຍົກຕົວຢ່າງວ່າຊິໃຫ້ແຂກຮ້ອງ ຂ້າພະເຈົ້າເຫັນເພງໂຕນີ້ແລ້ວ ກໍມາກົດປຸ່ມສາມເມັດໂຕນີ້ ແລ້ວກໍເພີ່ມໃສ່ຄິວ ມັນຈະເຂົ້າໄປ. ແລະເພງໂຕອື່ນຄືກັນ ເຮົາກໍພິມຕາມທີ່ວ່າເຮົາຕ້ອງການ ວ່າຢາກໄດ້ເພງຫຍັງ. ຕົວຢ່າງວ່າຈະເອົາເພງໂຕນີ້ ຂ້າພະເຈົ້າກໍມາກົດປຸ່ມສາມເມັດຄືເກົ່າ ເພື່ອຊິເພີ່ມເພງໂຕນີ້ເຂົ້າໄປໃນຄິວ. ກົດປຸ່ມໂຕນີ້ ເພີ່ມເຂົ້າໄປໃນຄິວອີກເນາະ. ສົມມຸດວ່າຂ້າພະເຈົ້າໄດ້ສ່ຳນີ້ແລ້ວເນາະ ເຮົາມາເບິ່ງຢູ່ນີ້ ເຮົາກໍເຫັນເລີຍວ່າຄິວເພງນີ້ທັງໝົດທີ່ເຮົາເລືອກມັນມີສີ່ເພງເນາະ ແລະມັນຈະຫຼິ້ນແມ່ນເພງທີໜຶ່ງ ກໍຄືເພງໂຕນີ້. ທ່ານສາມາດສັງເກດເບິ່ງ ຫຼືວ່າຂ້າພະເຈົ້າຊິເພີ່ມເພງໂຕນີ້ເຂົ້າໄປອີກ ຂ້າພະເຈົ້າຄລິກເຂົ້າໄປອີກໃນປຸ່ມສາມເມັດ ແລ້ວກໍກົດເພີ່ມຄິວເພງ ເຫັນບໍ່ ມັນຈະເປັນຫ້າເພງແລ້ວ. ຫຼັງຈາກນັ້ນທ່ານຈຶ່ງມາເປີດຫຼິ້ນເລີຍເນາະ ແລ້ວກໍຄລິກຂະຫຍາຍໃຫ້ມັນໃຫຍ່ຂຶ້ນ ເຫັນບໍ່ ເພງທຸກເພງມັນຈະມາລວມຢູ່ນີ້ ເພງທີ່ເຮົາພິມຫັ້ນເນາະ. ບັດນີ້ເຮົາລອງມາຫຼິ້ນ ເຮົາລອງເນັກໄປເນາະ. ສົມມຸດວ່າມັນໝົດເນາະ ມັນໝົດ ມັນຊິໄປຕາມຄິວເພງບໍ່? ເຫັນບໍ່? ມັນຈະໄປຕາມຄິວເລີຍ ຕາມເພງທີ່ເຮົາເລືອກໄວ້. ເຮົາລອງມາເນັກເບິ່ງເນາະ ຕົວຢ່າງວ່າ ສາວແຫຼ້ບ້ານນາແລ້ວ ເຮົາກໍລອງເນັກໄປ ມັນຊິໄປຕາມນີ້ບໍ່? ເຫັນບໍ່? ມັນຈະໄປຕາມຄິວເລີຍເນາະ. ອັນນີ້ແມ່ນວິທີເພີ່ມເພງໃສ່ເປັນຄິວເນາະ ວ່າເຮົາຢາກໃຫ້ມັນລຽງໄປຕາມເພງໃດ ເຮົາສາມາດກຳນົດໄດ້. ແລະສົມມຸດວ່າໃນການຄິວເພງນີ້ ເຮົາສາມາດລຶບໄດ້ເນາະ ລຶບໄດ້ ແລ້ວເຮົາສາມາດຍ້າຍເພງຂຶ້ນເທິງໄດ້ ໂດຍການຄລິກໃສ່ເພງ ເຮົາກໍເລື່ອນຂຶ້ນເລື່ອນລົງໄດ້. ສົມມຸດວ່າເພງໂຕນີ້ຂ້ອຍຢາກຍ້າຍລົງໄປຢູ່ສຸດທ້າຍກໍໄດ້ ມັນກໍເປັນແບບນີ້ເນາະ. ບັດນີ້ເວລາເຮົາຫຼິ້ນ ເຮົາຈະສັງເກດເບິ່ງວ່າມັນຫຼິ້ນຢູ່ເພງໃດແລ້ວ ມັນຈະມີເຄື່ອງໝາຍຫຼິ້ນຢູ່ນີ້ເນາະ ຢູ່ທາງຂ້າງນີ້. ຖ້າເລື່ອນເມົາສ໌ອອກ ເຮົາຈະເຫັນ ເຫັນບໍ່? ສະແດງວ່າເຮົາກຳລັງຫຼິ້ນເພງໂຕນີ້ ແລະ ເມື່ອມັນຫຼິ້ນເພງໂຕນີ້ແລ້ວ ມັນຈະເນັກໄປຕາມຄິວຂອງມັນເລີຍ. ບັດນີ້ທ່ານເຫັນວ່າເພງມັນຊິເພີ່ມເຂົ້າມາອີກ ແຂກເຂົາຂໍມາອີກ ທ່ານກໍສາມາດມາພິມເຂົ້າຢູ່ນີ້ເລີຍເນາະ ພິມເຂົ້າເລີຍ. ສົມມຸດວ່າຂ້າພະເຈົ້າພິມເອົາເພງໃໝ່ອີກ ຂ້າພະເຈົ້າຄລິກໃສ່ນີ້ ແລ້ວຕົວນີ້ມັນຈະຫຼິ້ນເລີຍເນາະ ມັນຈະເປັນຈໍນ້ອຍຢູ່ນີ້ ແລ້ວທ່ານກໍມາເລືອກເພງທີ່ທ່ານຢາກເພີ່ມເຂົ້າອີກ ທ່ານກໍມາກົດໃສ່ປຸ່ມສາມເມັດຕົວນີ້ ກໍຄລິກເຂົ້າໄປເລີຍເນາະ ມັນກໍເພີ່ມເຂົ້າໄປເປັນຫົກເພງ. ຫຼືວ່າຂ້າພະເຈົ້າຢາກໄດ້ເພງອີກ ຂ້າພະເຈົ້າກໍເລື່ອນລົງ ອີງຕາມເພງທີ່ເຮົາມັກຫັ້ນແຫຼະເນາະ ວ່າເຮົາຈະຈັດເພງຕົວໃດ ເຮົາກໍເລືອກເຂົ້າໄປເລີຍ ໃສ່ໃນອັນນັ້ນ ໃສ່ໃນຄິວເລີຍ ຄລິກເຂົ້າໄປ ມັນຈະເພີ່ມຂຶ້ນ ເພີ່ມຂຶ້ນ ອີງຕາມຈຳນວນທີ່ວ່າເພງທີ່ເຮົາຕ້ອງການຢາກເພີ່ມເນາະ. ເຮົາກໍສາມາດເຮັດແບບນີ້ໄດ້ ແລ້ວເຮົາກໍສາມາດໄປເຮັດວຽກຕົວອື່ນໄດ້ ໂດຍທີ່ວ່າເຮົາຈັດເພງເຂົ້າຕາມຄິວ ແລ້ວກໍປະໄວ້ເລີຍ ແລ້ວມັນຈະຫຼິ້ນຈົນໝົດເນາະ ຈົນໝົດທຸກເພງເລີຍ ມັນຈະຫຼິ້ນໝົດທຸກເພງ ແລ້ວເຮົາກໍສາມາດໄປເຮັດວຽກແນວອື່ນໄດ້ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງມານັ່ງພິມເທື່ອລະເພງລະເພງ. ອັນນີ້ກໍແມ່ນວິທີການອັນໜຶ່ງທີ່ວ່າຈະຊ່ວຍໃຫ້ທ່ານເປີດເພງໃຫ້ແຂກຟັງ ຫຼືວ່າເປີດເພງໃຫ້ແຂກຮ້ອງ ຜ່ານເວັບໄຊຂອງເວັບຊ່ອງແດງຕົວນີ້ເນາະ. ທ່ານສາມາດເອົາໄປໝູນໃຊ້ໄດ້. ອັນນີ້ແມ່ນວິທີອັນໜຶ່ງເນາະ ທີ່ເຮັດໃຫ້ເຮົາສະດວກສະບາຍໃນການຫຼິ້ນເພງ ແລະ ເຮົາບໍ່ຈຳເປັນຕ້ອງມານັ່ງພິມເທື່ອລະເພງລະເພງ ຫຼືວ່າມານັ່ງເຝົ້າອີກເນາະ. ເຈົ້າ ຖ້າຫາກຄິດວ່າຄລິບວິດີໂອຕົວນີ້ມີປະໂຫຍດ ຂໍລົບກວນທ່ານຊ່ວຍກົດຖືກໃຈ, ກົດແຊໃນຊ່ອງທາງ YouTube, Facebook ແລະ TikTok ເພື່ອທ່ານຈະບໍ່ພາດຄລິບວິດີໂອໃໝ່ໆຈາກຂ້າພະເຈົ້າ. ແລະ ຂໍຂອບໃຈຫຼາຍໆທີ່ທ່ານໃຫ້ກຽດຮັບຟັງຕັ້ງແຕ່ຕົ້ນຈົນຈົບເຈົ້າ. ແລະ ຢ່າລືມພິມມາແລກປ່ຽນກັນໄດ້ເລີຍວ່າທ່ານຮູ້ວິທີນີ້ມາດົນແລ້ວບໍ່ ຫຼືວ່າຫາກະຮູ້. ຊ່ວຍພິມໃນຄອມເມັນຂອງຂ້າພະເຈົ້າເນາະ ເພື່ອແລກປ່ຽນບົດຮຽນກັນເຈົ້າ. ຂໍຂອບໃຈ.